ທ່ານຜູ້ຊົມທີ່ເຄົາລົບ, ໃນຄ່ຳຄືນຂອງວັນທີ 15 ທັນວາ 2025 ທີ່ຜ່ານມານີ້ ທີ່ຫໍວັດທະນະທຳແຫ່ງຊາດໄດ້ມີການຈັດການສະແດງສິລະປະພື້ນເມືອງຂອງສາທາລະນະລັດເກົາຫຼີ ໂດຍສະມາຄົມແລກປ່ຽນສິລະປະການສະແດງວັດທະນະທຳສາກົນຂອງສາທາລະນະລັດເກົາຫຼີ ເພື່ອເປັນການແລກປ່ຽນບົດຮຽນ ແລະ ເປັນການຄຳນັບຊົມເຊີຍໃນການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ຄົບຮອບ 30 ປີ. ການຈັດງານສະແດງສິລະປະພື້ນເມືອງຂອງສາທາລະນະລັດເກົາຫຼີ ເຂົ້າຊົມໃນຄັ້ງນີ້ ມີທ່ານ ຄຳສວນ ແກ້ວດາລາວົງ ອະດີດເອກອັກຄະລັດຖະທູດສາທາລະນະລັດປະຊາທິປະໄຕປະຊາຊົນລາວປະຈຳສາທາລະນະລັດເກົາຫຼີ, ທ່ານ ອີ ດົງກິວ ອຸປະທູດຕາງໜ້າສະຖານທູດສາທາລະນະລັດເກົາຫຼີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ຈອງ ອູຊັງ ອະດີດປະທານສະມາຄົມຄົນເກົາຫຼີຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ມີປະທານສະມາຄົມແລກປ່ຽນການສະແດງສິລະປະວັດທະນະທຳສາກົນຂອງສາທາລະນະລັດເກົາຫຼີ ພ້ອມດ້ວຍປະທານສະມາຄົມຄົນເກົາຫຼີປະຈຳລາວ ແລະ ຄະນະສິລະປະຂອງລາວ ແລະ ສາທາລະນະລັດເກົາຫຼີເຂົ້າຮ່ວມ. ຄະນະອົງການແລກປ່ຽນການສະແດງສິລະປະວັດທະນະທຳສາກົນສາທາລະນະລັດເກົາຫຼີ ໄດ້ເຄີຍນຳພາຄະນະມາສະແດງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຄັ້ງທີ 1 ໃນປີ 2017 ເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລະຫວ່າງ ສປປ ລາວ ແລະ ສາທາລະນະລັດເກົາຫຼີຄົບຮອບ 22 ປີ. ຕໍ່ມາໄດ້ມາສະແດງປີ 2023 ແລະ ວັນທີ 17 ທັນວາ 2023 ກັບມາສະແດງອີກຄັ້ງ, ໂດຍງານສະແດງວັດທະນະທຳພື້ນເມືອງສາທາລະນະລັດເກົາຫຼີ ໃນຄ່ຳຄືນຂອງວັນທີ 15 ທັນວາ 2025 ນີ້ ແມ່ນໄດ້ມີການສະແດງຮ່ວມກັບວິທະຍາໄລສິລະປະແຫ່ງຊາດ ທີ່ສ່ອງແສງໃຫ້ເຫັນເຖິງວິຖີຊີວິດການດຳລົງຊີວິດໃນອະດີດມາເຖິງປັດຈຸບັນຂອງປະຊາຊົນລາວ ແລະ ປະຊາຊົນສາທາລະນະລັດເກົາຫຼີ, ກໍຄືການພົວພັນ ແລະ ການຮ່ວມມືທີ່ດີງາມ ທີ່ເປັນມູນເຊື້ອຂອງປະຊາຊົນສອງຊາດ ແລະ ລັດຖະບານສອງປະເທດ. ການສະແດງຄັ້ງນີ້ເລີ່ມຕົ້ນດ້ວຍການສະແດງ ແລະ ການເສບດົນຕີພື້ນເມືອງລາວເດີມ ຈາກວິທະຍາໄລສິລະປະແຫ່ງຊາດຂອງລາວ, ຕາມມາດ້ວຍການເຕັ້ນຂອງສາທາລະນະລັດເກົາຫຼີ ຂອງມະຫາວິທະຍາໄລສັນຕິພາບ, ພ້ອມດ້ວຍບັນດາສຽງເພງ ແລະ ການສະແດງສິລະປະພື້ນເມືອງຈາກຄະນະສິລະປະທີ່ມີຊື່ສຽງໂດ່ງດັງຂອງສາທາລະນະລັດເກົາຫຼີຈຳນວນ 10 ລາຍການ. ພ້ອມນັ້ນກໍໄດ້ສະແດງເຄປັອບ ເປັນລາຍການສະແດງທີ່ຊາວສາທາລະນະລັດເກົາຫຼີມັກຮັກ, ໂດຍແມ່ນນັກສະແດງຂອງລາວໄດ້ສ້າງຄວາມປະທັບໃຈໃຫ້ແກ່ຜູ້ເຂົ້າຊົມເປັນຢ່າງດີ.